ສະບາຍດີທຸກໆຄົນ, ມື້ນີ້ນາຈະມາແນະນຳກ່ຽວກັບຟັງຊັນທີ່ຈະຊ່ວຍໃນການເພີ່ມຍອດວິວ, ເຊິ່ງມີດ້ວຍກັນເຖິງສອງໂຕເລີຍທີ່ມີຢູ່ໃນເວັບໄຊຢູທູບນະ ທີ່ຫຼາຍຄົນອາດຈະຍັງບໍ່ຮູ້, ເຊິ່ງມັນຈະເຮັດໃຫ້ທ່ານເສຍໂອກາດຫຼາຍເລີຍ ຖ້າວ່າທ່ານບໍ່ເຮັດໃນສ່ວນນີ້. ເພາະວ່າສອງຟັງຊັນນີ້ຈະຊ່ວຍໃຫ້ຊ່ອງຂອງທ່ານມີຍອດວິວ ແລະ ຄົນຕິດຕາມເພີ່ມຂຶ້ນ. ແຕ່ກ່ອນທີ່ເຮົາຈະໄປເບິ່ງສອງຟັງຊັນນັ້ນ, ນາຂໍແນະນຳວ່າ ຖ້າວ່າທ່ານຈະໄປເຮັດສອງຟັງຊັນນີ້ຢູ່ໂທລະສັບເນາະ, ທ່ານຕ້ອງເຂົ້າຢູທູບແບບເວັບໄຊ, ເຊິ່ງສຳລັບລະບົບໄອໂອເອັສເນາະ ຫຼືວ່າໄອໂຟນແບບຕ່າງໆນີ້ ທ່ານຕ້ອງໄດ້ຖອນໂປຣແກຣມຢູທູບອອກກ່ອນເນາະ, ຫຼັງຈາກນັ້ນຈຶ່ງເຂົ້າເວັບໄຊຜ່ານບຣາວເຊີປົກກະຕິ. ແລະ ສຳລັບລະບົບແອນດຣອຍເນາະ, ນາຂໍແນະນຳໃຫ້ທ່ານຕິດຕັ້ງບຣາວເຊີຂອງໂດຟິນເນາະ, ທ່ານສາມາດໄປໂຫຼດໄດ້ຢູ່ເພລສະຕໍເນາະ, ແລ້ວຈຶ່ງເຂົ້າໂປຣແກຣມນັ້ນ. ຫຼັງຈາກນັ້ນທ່ານຈຶ່ງປ່ຽນໃນໂປຣແກຣມນັ້ນໃຫ້ເປັນຮູບແບບຂອງເດັສທັອບເນາະ. ແຕ່ໃນວິດີໂອນີ້ນາຈະຂໍສາທິດໃຫ້ທຸກຄົນເບິ່ງໂດຍນຳໃຊ້ຄອມພິວເຕີຈະດີກວ່າເນາະ. ເຮົາໄປເບິ່ງກັນເລີຍ. ແລະ ຟັງຊັນທີ່ຈະຊ່ວຍເພີ່ມຍອດວິວໃຫ້ທ່ານ, ຟັງຊັນທຳອິດແມ່ນຟັງຊັນຢູທູບກາດ ທີ່ເປັນຮູບຕົວໄອນັ້ນເອງ. ດຽວເຮົາເບິ່ງກັນເລີຍວ່າເປັນແບບໃດເນາະ. ດຽວເຮົາຈະມາເບິ່ງກັນເລີຍເນາະວ່າຟັງຊັນຕົວນີ້ເນາະ ມັນເປັນແບບໃດ. ອັນນີ້ແມ່ນວິດີໂອໜຶ່ງເນາະ ທີ່ນາໄດ້ໃສ່ຢູທູບກາດໄປແລ້ວເນາະ. ເວລາທີ່ເຮົາໃສ່ຢູທູບກາດ ເຮົາສາມາດທີ່ຈະຕັ້ງຄ່າມັນເນາະ ວ່າຕອນໃດທີ່ຈະໃຫ້ຢູທູບກາດຂຶ້ນມາເນາະ ສະແດງໃນວິດີໂອຂອງເຮົາ. ຈະເປັນແບບນີ້ເນາະ, ຈະເປັນຮູບຕົວໄອ ແລ້ວລະມີຊື່ວິດີໂອຂອງເຮົາຂຶ້ນມາ, ເຊິ່ງຜູ້ທີ່ວ່າເຂົ້າໄປເບິ່ງນັ້ນສາມາດກົດເຂົ້າໄປໃນວິດີໂອນີ້ເນາະໄດ້. ດຽວນາຈະກົດໃຫ້ເບິ່ງ. ແລ້ວລະຫຼັງຈາກນັ້ນມັນຈະໂຊຢູທູບກາດເນາະ, ວິດີໂອທີ່ເຮົາໄດ້ໃສ່ໃນຢູທູບກາດນັ້ນ, ທ່ານຈະໃຫ້ມັນຂຶ້ນໃນຕອນໃດ, ຕອນນາທີທີ່ເທົ່າໃດ, ທ່ານກໍສາມາດຕັ້ງໄດ້ເນາະ, ແບບນີ້ເປັນຕົ້ນ. ແລະ ຖ້າຜູ້ທີ່ເບິ່ງວິດີໂອຂອງທ່ານເນາະ ກົດເຂົ້າໄປວິດີໂອທີ່ທ່ານໄດ້ນຳສະເໜີນີ້ເນາະ, ມັນກໍຈະລິ້ງໄປຫາວິດີໂອອື່ນເນາະ, ທ່ານກໍຈະໄດ້ຍອດວິວເພີ່ມຂຶ້ນ ແລະ ມີໂອກາດທີ່ຜູ້ທີ່ເບິ່ງວິດີໂອຂອງທ່ານຈະກົດຕິດຕາມຊ່ອງຂອງທ່ານເພີ່ມຂຶ້ນອີກດ້ວຍເນາະ. ແລະ ຕໍ່ໄປເຮົາຈະມາເບິ່ງວິທີການໃສ່ຢູທູບກາດກັນເລີຍວ່າໃສ່ແນວໃດ. ກ່ອນອື່ນແມ່ນໃຫ້ທ່ານເຂົ້າມາທີ່ຊ່ອງຂອງທ່ານກ່ອນເລີຍເນາະ, ຈະເປັນໜ້າຕາແບບນີ້ເນາະ ຊ່ອງຂອງເຮົາ. ຫຼັງຈາກນັ້ນແມ່ນໃຫ້ທ່ານຄລິກເຂົ້າໄປຢູ່ທີ່ປຸ່ມ ຫຼືວ່າໂລໂກ້ຂອງຊ່ອງຂອງເຮົາເນາະ, ແລ້ວເລື່ອນມາທີ່ຢູທູບສະຕູດິໂອເບຕ້າເນາະ, ຕົວນີ້ເລີຍ. ຈາກນັ້ນກໍເຂົ້າມາທີ່ເມນູວິດີໂອທີ່ຢູ່ດ້ານຊ້າຍມືນີ້ເລີຍເນາະ, ເພື່ອເຮົາຈະໄປເລືອກວິດີໂອທີ່ທ່ານຈະໃສ່ຢູທູບກາດນັ້ນເອງ. ແລະ ນີ້ກໍຈະເປັນວິດີໂອເນາະ ທີ່ຢູ່ໃນຊ່ອງຂອງນາເນາະ, ແລ້ວເຮົາກໍມາເລືອກວິດີໂອກັນເລີຍວ່າເຮົາຈະໃສ່ຢູທູບກາດໃຫ້ວິດີໂອໃດ. ເຊິ່ງນາຈະຂໍເລືອກວິດີໂອວິທີເປີດສ້າງລາຍໄດ້ຜ່ານຢູທູບນີ້ເນາະ. ຫຼັງຈາກນັ້ນນາຈະລິ້ງໄປຫາວິດີໂອອື່ນເນາະ ໂດຍໃສ່ຢູທູບກາດນັ້ນ. ຄລິກເຂົ້າໄປວິດີໂອນັ້ນເລີຍ. ນີ້ຈະເປັນລາຍລະອຽດຂອງວິດີໂອຂອງເຮົາເນາະ. ຫຼັງຈາກນັ້ນໃຫ້ທ່ານເລື່ອນລົງມາດ້ານລຸ່ມເນາະ, ເລື່ອນມາຫາເມນູທີ່ຊື່ວ່າກາດຕົວນີ້ເນາະ. ແລ້ວໃຫ້ທ່ານຄລິກເຂົ້າເມນູນີ້ເລີຍ. ເຊິ່ງການໃສ່ຢູທູບກາດນັ້ນເນາະ, ທ່ານສາມາດເລືອກວ່າທ່ານຈະໃຫ້ໃສ່ໃນຕອນທີ່ວິດີໂອນີ້ກຳລັງຫຼິ້ນຕອນໃດເນາະ. ແລະ ນີ້ກໍຈະເປັນໄທມ໌ລາຍເນາະ ຂອງເວລາວິດີໂອຂອງເຮົາ, ເຊິ່ງຈະເຫັນໄດ້ວ່າວິດີໂອນີ້ມີດ້ວຍກັນ 27 ນາທີເລີຍ. ໃນການໃສ່ຢູທູບກາດນີ້ ທ່ານສາມາດເລືອກໄທມ໌ລາຍເນາະ ວ່າທ່ານຈະໃຫ້ຢູທູບກາດໂຊຂຶ້ນໃນຕອນໄລຍະເວລາທີ່ເທົ່າໃດ. ສົມມຸດວ່ານາຢາກໃຫ້ມັນໂຊຢູ່ຕອນນີ້ເນາະ, ນາກໍຄລິກເລືອກຢູ່ຕົວນີ້ໄດ້ເລີຍເນາະ, ໃຫ້ແຖບສີຟ້ານີ້ຢູ່ທີ່ເວລາທີ່ເຮົາຢາກໂຊເນາະ. ຈາກນັ້ນໃຫ້ທ່ານຄລິກປຸ່ມນີ້ເລີຍເນາະ, ເພີ່ມກາດດ້ານເທິງນີ້ເລີຍ. ແລ້ວເລືອກເມນູທຳອິດເນາະ, ເມນູວິດີໂອ ຫຼື ເພລລິສເນາະ, ເພື່ອເຮົາຈະໂປຣໂມດວິດີໂອ ຫຼື ເພລລິສຂອງເຮົາເນາະ. ຈາກນັ້ນໃຫ້ທ່ານຄລິກປຸ່ມສ້າງໄດ້ເລີຍ. ແລະ ນີ້ກໍຈະເປັນບັນດາວິດີໂອເນາະ ທີ່ຢູ່ໃນຊ່ອງຂອງເຮົາ, ເຊິ່ງທ່ານສາມາດເລືອກບາງວິດີໂອໄດ້ເນາະ ວ່າທ່ານຢາກໃຫ້ມັນໂຊຢູທູບກາດນັ້ນຂອງວິດີໂອໃດ. ແລະ ຖ້າວ່າວິດີໂອທີ່ທ່ານຕ້ອງການນັ້ນບໍ່ມີ, ທ່ານກໍສາມາດເອົາລິ້ງຂອງວິດີໂອນັ້ນເນາະ ມາໃສ່ໃນຊ່ອງໂຕນີ້ໄດ້ເລີຍ. ເຊິ່ງການເອົາລິ້ງວິດີໂອນັ້ນເນາະ ທ່ານສາມາດເຂົ້າມາທີ່ຊ່ອງຂອງເຮົາກ່ອນໄດ້ເລີຍເນາະ ແບບນີ້. ຫຼັງຈາກນັ້ນທ່ານກົດເຂົ້າມາທີ່ເມນູໂຕນີ້ເນາະ YouTube Studio Beta ໂຕນີ້ຄືເກົ່າເລີຍ. ຫຼັງຈາກນັ້ນໃຫ້ທ່ານເຂົ້າໄປທີ່ເມນູວິດີໂອເນາະ ດ້ານຊ້າຍມືໂຕນີ້ເລີຍເນາະ ວິດີໂອໂຕນີ້ ເພື່ອເຮົາຊິໄປເລືອກວິດີໂອຂອງເຮົາເນາະ. ຄລິກເຂົ້າວິດີໂອເລີຍ. ແລ້ວກໍໃຫ້ທ່ານເລື່ອນເລືອກວິດີໂອທີ່ທ່ານຈະເອົາໄປໂຊຢູ່ໃນ YouTube Card ຫັ້ນເນາະ. ສົມມຸດວ່ານາຂໍເລືອກວິດີໂອໂຕນີ້ເນາະ ວິທີອັບໂຫຼດວິດີໂອລົງ YouTube ນີ້ເນາະ. ຄລິກເຂົ້າໄປວິດີໂອທີ່ທ່ານຕ້ອງການເນາະ ແລະ ລິ້ງວິດີໂອທີ່ເຮົາຈະເອົາໄປວາງເນາະ ແມ່ນຢູ່ກ້ອງວິດີໂອນີ້ເລີຍເນາະ. URL ຂອງວິດີໂອນີ້ເນາະ ທ່ານກໍກັອບປີ້ໄປເລີຍ ເລືອກເນາະ ແລ້ວກໍກົດ Ctrl C ກໍໄດ້ເນາະ. ຫຼັງຈາກນັ້ນກໍເອົາລິ້ງໂຕນີ້ມາວາງໃສ່ໄດ້ເລີຍເນາະ ແບບນີ້ ແລ້ວກໍກົດປຸ່ມສ້າງກາດ ຄລິກເຂົ້າໄປເລີຍ. ລະບົບກຳລັງທຳງານຢູ່ເນາະ ແລະ ນີ້ຈະເປັນກາດທີ່ເຮົາຈະໃຫ້ໂຊຂຶ້ນໃນວິດີໂອຂອງເຮົາເນາະ. ເຊິ່ງກາດທຳອິດນັ້ນນາຈະໃຫ້ໂຊວິທີອັບໂຫຼດເນາະ ວິດີໂອລົງ YouTube ເນາະ ເປັນວິດີໂອທຳອິດເລີຍ. ແລະ ຖ້າເຮົາຢາກເພີ່ມກາດເນາະ ເພີ່ມວິດີໂອລົງໄປອີກ ທ່ານກໍສາມາດເອົາເມົາສ໌ເນາະ ມາຄລິກເລື່ອນເບິ່ງວ່າທ່ານຈະໃຫ້ມັນໂຊຢູ່ເວລາທີ່ເທົ່າໃດເນາະ ແບບນີ້ ແບບນີ້ເນາະ. ສົມມຸດວ່ານາຈະໃຫ້ໂຊຢູ່ເວລາທີ່ 3 ນາທີ 10 ວິນາທີ. ຫຼັງຈາກນັ້ນກໍກົດທີ່ເພີ່ມກາດອີກເລີຍ ແລ້ວກໍຄລິກສ້າງນີ້ເນາະ ປຸ່ມນີ້. ຈາກນັ້ນກໍເລື່ອນເລືອກວິດີໂອທີ່ເຮົາຈະໃຫ້ໂຊເນາະ. ນາຂໍເລື່ອນເລືອກວິດີໂອໂຕນີ້ເນາະ ສ້າງໜ້າປົກ YouTube ແບບນີ້ ຄລິກເຂົ້າໄປເລີຍ. ຈະເຫັນໄດ້ວ່ານີ້ຈະເປັນວິດີໂອທີສອງເນາະ ທີ່ເຮົາຈະໃຫ້ໂຊຢູ່ໃນວິດີໂອນີ້. ນີ້ເອງເນາະ ວິດີໂອສ້າງໜ້າປົກ YouTube ແລະ Facebook ເນາະ ເຊິ່ງທ່ານກໍສາມາດເພີ່ມກາດໄປອີກເນາະ ເພາະວ່າມັນສາມາດໃສ່ໄດ້ຫ້າກາດ ໂດຍທີ່ເລືອກເວລາເນາະ ແລ້ວກໍຄລິກເພີ່ມກາດແບບເກົ່ານີ້ເລີຍເນາະ ເລືອກເວລາແລ້ວກໍຄລິກເພີ່ມກາດແບບນີ້. ແລະ ຖ້າວ່າທ່ານຢາກປ່ຽນແປງເວລາເນາະ ທ່ານກໍສາມາດເອົາເມົາສ໌ເນາະ ໄປຈິ້ມໃສ່ວິດີໂອທີ່ທ່ານຢາກປ່ຽນເນາະ ໄທມ໌ລາຍໂຕນີ້. ຫຼັງຈາກນັ້ນໃຫ້ທ່ານຄລິກລາກໂຕນີ້ເນາະ ໄປເວລາທີ່ທ່ານຢາກໃຫ້ສະແດງເນາະ ແບບນີ້. ສົມມຸດວ່ານາເອົາທີ່ 6 ນາທີເນາະ ໂຕນີ້ ແລະ ໂຕນີ້ເອົາຢູ່ທີ່ 3 ນາທີເນາະ. ໂຕເວລານີ້ກໍຈະປ່ຽນໃຫ້ເຮົາອີກເນາະ. ເມື່ອທ່ານເພີ່ມກາດສຳເລັດແລ້ວເນາະ ກໍບໍ່ຈຳເປັນຕ້ອງຄລິກປຸ່ມເຊບ ຫຼືວ່າອີ່ຫຍັງເນາະ ເພາະວ່າລະບົບມັນໄດ້ບັນທຶກການປ່ຽນແປງຮຽບຮ້ອຍເນາະ ບັນທຶກອອໂຕເມຕິກແລ້ວເນາະ ໂຕນີ້. ແລະ ຖ້າວ່າທ່ານຢາກລຶບວິດີໂອໃດວິດີໂອໜຶ່ງເນາະ ທ່ານກໍສາມາດລຶບໄດ້ຢູ່ຈຸດນີ້ເນາະ ທີ່ເປັນຮູບສໍນີ້ ໂດຍຄລິກປຸ່ມນີ້ເນາະ ແກ້ໄຂກາດເນາະ ແລ້ວມັນຈະມີປຸ່ມດີເລດໂຕນີ້ເນາະ ຮູບຖັງຂີ້ເຫຍື້ອໂຕນີ້ ທ່ານກໍສາມາດຄລິກຮູບຖັງຂີ້ເຫຍື້ອນີ້ເລີຍເນາະ ແລ້ວກາດໂຕນັ້ນກໍຈະລຶບອອກເນາະ. ນາຂໍຍົກເລີກໄປກ່ອນເນາະ. ວິດີໂອນີ້ມີສອງກາດເດີ ດຽວເຮົາຈະໄປເບິ່ງກັນເນາະ ໂດຍທີ່ໃຫ້ທ່ານຄລິກໄປທີ່ YouTube Studio ອີກບາດໜຶ່ງກ່ອນເນາະ ປຸ່ມເທິງໆນີ້. ເຮົາຈະເຂົ້າໄປເບິ່ງກັນວ່າກາດສອງກາດນີ້ໄດ້ໂຊຂຶ້ນບໍ່ເນາະ ໃນວິດີໂອໂຕນີ້. ຫຼັງຈາກນັ້ນເນາະ ໃຫ້ທ່ານເຂົ້າມາທີ່ເມນູວິດີໂອໂຕນີ້ເລີຍເນາະ ດ້ານກ້ຳຊ້າຍນີ້ເນາະ ຄລິກເຂົ້າໄປເລີຍ ແລ້ວເຂົ້າມາເບິ່ງວິດີໂອມື້ກີ້ເນາະ ທີ່ນາໄດ້ເພີ່ມກາດໄປນັ້ນ ວິດີໂອວິທີເປີດສ້າງລາຍໄດ້ YouTube ເນາະ ໂຕນີ້ເລີຍ ແລ້ວໃຫ້ທ່ານຄລິກເຂົ້າໄປເລີຍ. ຈາກນັ້ນກໍຄລິກໄປທີ່ລິ້ງຂອງວິດີໂອໂຕນີ້ເນາະ ຄລິກໄປເລີຍ ແລະ ເຮົາຈະມາເບິ່ງກັນວ່າ YouTube ກາດທີ່ນາໄດ້ເຊັດໄວ້ນັ້ນ ມາໂຊຢູ່ໜ້າຈໍວິດີໂອນີ້ບໍ່ເນາະ. ເຊິ່ງນາຕັ້ງໄວ້ຢູ່ທີ່ຕອນ 3 ນາທີປາຍເນາະ. ກຳລັງລະ ທ່ານຈະເຫັນບໍ່ວ່ານີ້ຈະເປັນ YouTube ກາດເນາະ ທຳອິດທີ່ເຮົາໃສ່ຕອນເວລາ 3 ນາທີນັ້ນເນາະ ມັນຈະສະແດງແບບນີ້ໄປປະມານ 6 ວິນາທີເນາະ ແລ້ວຈະຫາຍໄປ. ແລະ ເຮົາເບິ່ງຕອນເວລາ 6 ນາທີເນາະ ທີ່ນາໄດ້ໃສ່ໄປມື້ກີ້ ເຫັນວ່າ YouTube ກາດໂຕທີສອງຂອງເຮົາໄດ້ຂຶ້ນມາແລ້ວເນາະ ວິທີອັບໂຫຼດວິດີໂອລົງ YouTube. ແລະ ການໃສ່ YouTube ກາດເນາະ ມີຂໍ້ດີອີກແບບໜຶ່ງກໍຄື ເວລາທີ່ເອົາເມົາສ໌ໄປຈີ້ໃສ່ແຖວວິດີໂອເນາະ ມັນຈະມີຮູບຕົວ i ຂຶ້ນມາແບບນີ້ເນາະ ຮູບຕົວ i ຂຶ້ນມາແບບນີ້. ທ່ານກໍສາມາດທີ່ຈະຄລິກປຸ່ມຕົວນີ້ເນາະ ແລ້ວມາເລືອກ YouTube ກາດເນາະ ຫຼືວ່າວິດີໂອທີ່ກ່ຽວຂ້ອງທີ່ເຮົາຢາກໃຫ້ສະແດງຫັ້ນ ຢູ່ນີ້ໄດ້ເລີຍເນາະ. ແລະ ນັ້ນກໍເປັນຟັງຊັນທຳອິດເນາະ ທີ່ຈະຊ່ວຍເພີ່ມຍອດວິວໃຫ້ແກ່ວິດີໂອຂອງທ່ານເນາະ. ດຽວເຮົາເບິ່ງຟັງຊັນທີສອງກັນເລີຍ. ສຳລັບຟັງຊັນທີສອງທີ່ຈະຊ່ວຍເພີ່ມຍອດວິວ ແລະ ເພີ່ມຄົນຕິດຕາມໃຫ້ແກ່ຊ່ອງຂອງທ່ານ, ໃຫ້ແກ່ວິດີໂອຂອງທ່ານ, ນັ້ນກໍຄືຟັງຊັນ End Screen ເນາະ ຫຼືເຮົາເອີ້ນກັນວ່າຟັງຊັນໃນຕອນທ້າຍຂອງວິດີໂອນັ້ນເອງ. ເຊິ່ງວ່າຟັງຊັນ End Screen ນີ້ໝາຍຄວາມວ່າ, ເຊິ່ງຟັງຊັນ End Screen ໝາຍເຖິງ 20 ວິນາທີສຸດທ້າຍເນາະ, ເຮົາສາມາດກຳນົດໄດ້ວ່າຈະເອົາໜ້າຕ່າງຂອງວິດີໂອໃດມາໃສ່ເທິງໜ້າຈໍຂອງຄລິບວິດີໂອນັ້ນໆເນາະ. ເຊິ່ງຟັງຊັນນີ້ເນາະ ທ່ານກໍສາມາດໃສ່ໄດ້ເຖິງສີ່ວິດີໂອເລີຍເນາະ. ເຊິ່ງຈະເປັນແບບໃດນັ້ນເນາະ ດຽວນາຈະສາທິດໃຫ້ເບິ່ງເລີຍ. ແລະ ນີ້ກໍຈະເປັນວິດີໂອເນາະ ທີ່ນາໄດ້ໃຊ້ຟັງຊັນ End Screen ໄປທີ່ຮຽບຮ້ອຍແລ້ວເນາະ. ຄືທີ່ນາເວົ້າເນາະວ່າ ຟັງຊັນນີ້ຈະໂຊໃນຕອນທ້າຍຂອງວິດີໂອເນາະ ກໍຄື 20 ວິນາທີສຸດທ້າຍເນາະ. ທ່ານເຂົ້າເບິ່ງ 20 ວິນາທີສຸດທ້າຍຂອງເຮົາເນາະ. ເຊິ່ງວິດີໂອນີ້ມີດ້ວຍກັນ 10 ນາທີເນາະ. ເຮົາມາເລື່ອນເບິ່ງເລີຍຕອນທ້າຍເນາະ, ໃກ້ໆແລ້ວເນາະ 20 ວິນາທີເນາະ. ແລະ ນີ້ກໍແມ່ນວິດີໂອເນາະ ທີ່ນາໄດ້ແອັດເຂົ້າມາເນາະ, ກໍຄືນາໃຊ້ຟັງຊັນ End Screen ນີ້ເນາະ. ແລະ ນອກຈາກຈະໃສ່ວິດີໂອໄດ້ແລ້ວ, ທ່ານກໍສາມາດໃສ່ການຕິດຕາມຊ່ອງຂອງເຮົາເນາະ, ໂດຍທີ່ຜູ້ທີ່ເຂົ້າມາເບິ່ງກໍສາມາດຄລິກ ແລະ ກໍຄລິກຕິດຕາມຊ່ອງຂອງທ່ານນີ້ໄດ້ເນາະ ແບບນີ້. ແລະ ຖ້າວ່າຜູ້ທີ່ເບິ່ງວິດີໂອຂອງທ່ານເນາະ ຄລິກເຂົ້າໄປວິດີໂອທີ່ທ່ານສະເໜີໂຕນີ້ເນາະ, ຟັງຊັນທີ່ເຮົາໃຊ້ຟັງຊັນ End Screen ໂຕນີ້ເນາະ, ມັນກໍຈະລິ້ງໄປຫາວິດີໂອນີ້ທັນທີເລີຍເນາະ. ຕົວຢ່າງແບບນີ້ ນີ້ເນາະ ມັນຈະລິ້ງມາວິດີໂອນີ້ເນາະ ທັນທີເລີຍ. ເຊິ່ງຫຼັກການໃນການໃຊ້ຟັງຊັນ End Screen ນີ້ກໍຄື ຊ່ວງເວລາທີ່ເຮົາຕັດຕໍ່ວິດີໂອນັ້ນເນາະ, ຊ່ວງ 20 ວິນາທີສຸດທ້າຍນັ້ນ ໃຫ້ເຮົາໃສ່ແບັກກຣາວເນາະ ທີ່ເປັນສີຂາວໆ ຫຼື ສີຫຍັງກໍໄດ້ເນາະ. ເຮົາອອກແບບມາບໍ່ໃຫ້ມັນມີອີ່ຫຍັງທີ່ຮົກຫຼາຍເນາະ. ເຊິ່ງເວລາທີ່ເຮົາອອກແບບທາງຫຼັງມາຫຼາຍໆແບບນີ້ເນາະ, ຫຼາຍໆສີແບບມັນຮົກແບບນີ້ເນາະ, ເວລາທີ່ເຮົາໃຊ້ຟັງຊັນ End Screen ນີ້ ມັນຈະເຮັດໃຫ້ໜ້າຕ່າງເຫຼົ່ານີ້ເນາະ, ໜ້າຕ່າງວິດີໂອໂຕນີ້ບໍ່ໜ້າສົນໃຈປານໃດເນາະ. ແລະ ຖ້າວ່າແບັກກຣາວຂ້າງຫຼັງນີ້ເນາະ ເປັນໃສໆ ຫຼື ເປັນສີຂາວໆອີ່ຫຍັງ, ມັນຈະເຫັນໜ້າຕ່າງທີ່ເຮົາໂຊໂຕນີ້ໄດ້ງ່າຍເນາະ ແບບນີ້. ຄົນອື່ນເນາະ ທີ່ເຂົ້າມາເບິ່ງວິດີໂອຂອງທ່ານ ເຫັນເມນູໂຕນີ້ເນາະ, ເຫັນວິດີໂອໂຕນີ້ໄດ້ຊັດເຈນຂຶ້ນນັ້ນເອງ. ຕໍ່ໄປເຮົາຈະມາເບິ່ງກັນເລີຍວ່າຟັງຊັນ End Screen ນີ້ໃຊ້ແນວໃດເນາະ. ຄືເກົ່າເນາະ ໃຫ້ທ່ານເຂົ້າມາທີ່ຊ່ອງຂອງທ່ານກ່ອນເນາະ, ຫຼັງຈາກນັ້ນກໍກົດເຂົ້າມາທີ່ YouTube Studio Beta ໂຕນີ້ໄດ້ເລີຍ. ຈາກນັ້ນກໍເລືອກວິດີໂອທີ່ທ່ານຈະໃສ່ End Screen ເນາະ, ຄລິກເມນູວິດີໂອໂຕນີ້ເລີຍ. ແລ້ວເລືອກວິດີໂອເນາະ ວ່າທ່ານຈະໃສ່ End Screen ໃຫ້ກັບວິດີໂອໃດ. ຕົວຢ່າງ ນາຈະໃສ່ End Screen ໃຫ້ກັບວິດີໂອໂຕນີ້ເນາະ, ອັດວິດີໂອໜ້າຈໍ iPhone ເນາະ ແບບບໍ່ຕ້ອງໃຊ້ແອັບເນາະ, ຄລິກເຂົ້າໄປເລີຍ. ຫຼັງຈາກນັ້ນໃຫ້ທ່ານເລື່ອນລົງມາດ້ານລຸ່ມເນາະ, ເລື່ອນລົງມາດ້ານລຸ່ມສຸດກ້ຳຂວາເລີຍ, ທ່ານຈະເຫັນເມນູ End Screen ເນາະ ທີ່ຢູ່ກ້ອງເມນູກາດເມື່ອກີ້ເນາະ, ເມນູ End Screen ໂຕນີ້ເລີຍເນາະ. ໃຫ້ທ່ານຄລິກເຂົ້າໄປເມນູ End Screen ເລີຍ. ທ່ານຈະເຫັນໄດ້ວ່າວິດີໂອຂອງນາເນາະ ມີທັງໝົດ 7 ນາທີເນາະ, ວິດີໂອໂຕນີ້ມີ 7 ນາທີ, ເຊິ່ງຄືທີ່ນາເວົ້າເນາະວ່າມັນຈະສະແດງຢູ່ 20 ວິນາທີສຸດທ້າຍຂອງຄລິບນັ້ນເນາະ. ນີ້ເນາະ ມັນກໍຈະເລີ່ມຈາກຈຸດນີ້ເນາະ, ຈາກ 7 ນາທີ 13 ເນາະ ມາເຖິງທ້າຍຄລິບເລີຍແບບນີ້ເນາະ. ທ່ານບໍ່ຈຳເປັນຕ້ອງເລືອກໄທມລາຍເນາະ, ບໍ່ຈຳເປັນຕ້ອງເລືອກວ່າໃຫ້ມັນໂຊຕອນໃດ, ເພາະວ່າມັນຈະໂຊຢູ່ 20 ວິນາທີສຸດທ້າຍນັ້ນເອງ. ຫຼັງຈາກນັ້ນໃຫ້ທ່ານຄລິກໄປຢູ່ທີ່ເພີ່ມອົງປະກອບເນາະ, ຄລິກເຂົ້າໄປເມນູດ້ານເທິງນີ້ເລີຍ. ເຊິ່ງສອງອົງປະກອບທີ່ຄລິບເນາະ ຫຼືວ່າຊ່ອງສ່ວນຫຼາຍມັກໃຊ້ເນາະ ກໍຄືຈະມີຢູ່ສອງອົງປະກອບ, ກໍຄືໜຶ່ງແມ່ນໂປຣໂມດວິດີໂອເນາະ ຫຼືວ່າເພລລິສນັ້ນເອງເນາະ, ເພີ່ມວິດີໂອ ຫຼື ເພລລິສ ແລະ ອັນທີສອງກໍຄືໂປຣໂມດການຕິດຕາມຊ່ອງຂອງເຮົາເນາະ. ໂຕນີ້ຄືທີ່ນາໂຊໃຫ້ເບິ່ງເມື່ອກີ້ເນາະ ທີ່ມັນຈະເຫັນໂລໂກ້ຊ່ອງຂອງເຮົາ ແລ້ວຈະມີປຸ່ມຕິດຕາມເນາະ ໃຫ້ຜູ້ທີ່ເຂົ້າມາເບິ່ງວິດີໂອຂອງທ່ານນັ້ນຄລິກຕິດຕາມຊ່ອງຂອງເຮົາໄດ້ເລີຍ. ເຊິ່ງວ່າການເພີ່ມອົງປະກອບນີ້ ທ່ານກໍສາມາດເພີ່ມໄດ້ຢູ່ສີ່ອົງປະກອບເນາະ, ແຕ່ຖ້າວ່າທ່ານເພີ່ມວິດີໂອສາມວິດີໂອເນາະ, ທ່ານກໍສາມາດເພີ່ມໄດ້ອີກອັນໜຶ່ງ ກໍຄືເພີ່ມການຕິດຕາມຊ່ອງເນາະ. ແຕ່ອັນນີ້ກໍຂຶ້ນກັບທ່ານເນາະ ວ່າທ່ານຈະເພີ່ມທັງສີ່ອົງປະກອບນັ້ນເລີຍບໍ່ເນາະ ຫຼືວ່າທ່ານຈະເພີ່ມສອງອົງປະກອບ ແລ້ວເພີ່ມອົງປະກອບຕິດຕາມຊ່ອງຂອງທ່ານໄປອີກອົງປະກອບໜຶ່ງເນາະ. ອາດຈະລອງເຮັດຕົວຢ່າງໃຫ້ເລີຍເນາະ. ເພີ່ມວິດີໂອຂອງເຮົາເນາະ ໂດຍຄລິກປຸ່ມສ້າງນີ້ເລີຍ. ຫຼັງຈາກນັ້ນເນາະ ມັນຈະມີເມນູໃຫ້ເລືອກເນາະວ່າ ໜຶ່ງ ວິດີໂອຂອງທ່ານນັ້ນ ທ່ານຈະເອົາວິດີໂອຫຍັງທີ່ອັບໂຫຼດລ່າສຸດບໍ່ ຫຼືວ່າ ວິດີໂອທີ່ວ່າເໝາະກັບຜູ້ເບິ່ງເນາະ. ແຕ່ນາແນະນຳໃຫ້ເລືອກໂຕເມນູສຸດທ້າຍເນາະ. ເຮົາຈະມາເລືອກວິດີໂອ ຫຼື ເພລິດເອງເນາະ ແບບນີ້ ແລ້ວມັນກໍຈະໂຊວິດີໂອທີ່ຢູ່ໃນຊ່ອງຂອງເຮົານີ້ເນາະ ມາແບບນີ້. ທ່ານກໍສາມາດເລືອກວິດີໂອໃດໜຶ່ງເນາະ ທີ່ຢູ່ໃນຊ່ອງຂອງເຮົານີ້ເນາະ ເພື່ອທີ່ຈະໃຫ້ໂຊຢູ່ຕອນຂອງເອັນສະກຣີນນັ້ນເອງ. ຖ້າວ່າວິດີໂອທີ່ທ່ານຕ້ອງການເພີ່ມໃສ່ເນາະ ບໍ່ມີຢູ່ໃນລິດໂຕນີ້ ທ່ານກໍສາມາດໄປກັອບປີ້ເອົາລິ້ງ URL ຂອງວິດີໂອນັ້ນ ແບບທີ່ນາເຮັດໃຫ້ເບິ່ງເມື່ອກີ້ນີ້ເນາະ ມາເພສໃສ່ເນາະ ມາວາງໃສ່ຈຸດນີ້ໄດ້ເລີຍ. ແຕ່ນາຈະຂໍຕົວຢ່າງເພີ່ມເນາະ ເພີ່ມວິດີໂອໂຕນີ້ເນາະ ທີ່ມີຢູ່ໃນນີ້ເລີຍ ໂດຍທີ່ໃຫ້ທ່ານເລືອກວິດີໂອນີ້ເນາະ ແລ້ວກົດທີ່ສ້າງອົງປະກອບໄດ້ເລີຍ. ນີ້ກໍຈະເປັນວິດີໂອທຳອິດເນາະ ທີ່ນາຈະໃສ່ຢູ່ໃນຕອນທ້າຍຄລິບວິດີໂອນີ້ ແບບນີ້ເນາະ. ຈະເຫັນບໍ່ວ່າຄືທີ່ນາເວົ້າເນາະ ຖ້າວ່າເຮົາດີໄຊເນາະ ຕັດຕໍ່ຕອນ 20 ວິນາທີສຸດທ້າຍເນາະ ໃຫ້ມັນມີຮູບແບບນີ້ຫຼາຍໆເນາະ ແບັກກຣາວຫຼາຍໆ ເວລາເຮົາໃສ່ວິດີໂອທີ່ເປັນເອັນສະກຣີນເນາະ ມັນຈະເຮັດໃຫ້ລາຍຕາ ແລະ ວິດີໂອເອັນສະກຣີນຂອງເຮົານີ້ຈະບໍ່ໜ້າສົນໃຈເນາະ. ແບບນີ້ ມີແຕ່ຄືວິດີໂອນີ້ນາໄດ້ເຮັດໄປແລ້ວເນາະ ກໍຄືບໍ່ເປັນຫຍັງເນາະ. ວິດີໂອຕໍ່ໄປເຮົາຈຶ່ງມາດີໄຊທາງຫຼັງມັນໃຫ້ເປັນແບັກກຣາວທີ່ເປັນໃສໆເນາະ ແບັກກຣາວທີ່ເປັນສີຂາວເນາະ ແບບໂລ່ງໆແບບນີ້. ເວລາເຮົາໃສ່ເອັນສະກຣີນເນາະ ວິດີໂອແບບນີ້ມັນຈັ່ງເຫັນໄດ້ງ່າຍ ແລ້ວກໍຊັດເຈນຂຶ້ນ. ເຮົາຈະມາເພີ່ມອົງປະກອບຕໍ່ໄປເນາະ ເພີ່ມວິດີໂອອື່ນເນາະ ໂດຍຄລິກມາໂຕນີ້ ແລ້ວກໍຄລິກສ້າງອີກເລີຍ. ແລ້ວກໍເລືອກວິດີໂອ ຫຼື ເພລິດເນາະ. ນາຂໍໃສ່ວິດີໂອໂຕນີ້ເນາະ ເຂົ້າມາອີກ. ນີ້ຈະເປັນວິດີໂອຂອງເຮົາເນາະ. ທ່ານຈະເຫັນໄດ້ວ່າເອັນສະກຣີນເນາະ ວິດີໂອໂຕນີ້ ທ່ານສາມາດທີ່ຈະເລື່ອນໃຫ້ມັນເປັນຮູບໃຫຍ່ຮູບນ້ອຍແບບນີ້ກໍໄດ້ເນາະ ແລ້ວແຕ່ທ່ານເນາະ ແລ້ວຈະເລື່ອນໄປມຸມໃດກໍໄດ້ເນາະ ແບບນີ້. ນາແນະນຳເນາະວ່າໃຫ້ໃສ່ຂະໜາດແບບທີ່ວ່າລະບົບເຮັດໃຫ້ມາໜ້າຈະງາມກວ່າເນາະ ບໍ່ຕ້ອງໃຫຍ່ຫຼາຍກໍໄດ້ ແບບນີ້ ແລ້ວກໍເລື່ອນໄປຈຸດທີ່ທ່ານຕ້ອງການເນາະ. ແຕ່ຫຼັກການກໍຄືຢ່າໃຫ້ໜ້າຕ່າງວິດີໂອຂອງທ່ານແບບນີ້ເນາະ ມາໃກ້ກັນຈົນເກີນໄປ ຈົນເປັນສີແດງແບບນີ້ເນາະ ສີແດງແບບນີ້ ເພາະວ່າມັນຈະເຮັດໃຫ້ທ່ານເຊບເອັນສະກຣີນໂຕນີ້ບໍ່ໄດ້ເນາະ. ທ່ານເລື່ອນມາແບບນີ້ເນາະ ວາງປະມານນີ້ເນາະ ແລ້ວອາດຈະເພີ່ມມາອີກອົງປະກອບໜຶ່ງເນາະ ເປັນອົງປະກອບຕິດຕາມຊ່ອງຂອງທ່ານເນາະ ເພື່ອໃຫ້ມີໂລໂກ້ຊ່ອງຂອງທ່ານປາກົດຂຶ້ນແບບນີ້ເນາະ. ນາຂໍເລືອກອົງປະກອບຕິດຕາມຊ່ອງຂອງເຮົາເນາະ ຄລິກໄປເລີຍ ແບບນີ້ເນາະ. ອັນນີ້ກໍຈະເປັນໂລໂກ້ຊ່ອງຂອງນາເນາະ ຈະໂຊຂຶ້ນແບບນີ້. ເຫັນໄດ້ວ່າພາບມັນຮົກຕາຂະໜາດແມ່ນບໍ່? ເພາະວ່າເວລາເຮົາໃສ່ແບັກກຣາວຂ້າງຫຼັງແບບນີ້ ໜ້າຕ່າງເອັນສະກຣີນເຮົາກໍຈະເຫັນບໍ່ຊັດເຈນເນາະ ແບບນີ້. ຕອນນີ້ເຮົາເພີ່ມໄປສາມອົງປະກອບ ເຮົາສາມາດເພີ່ມໄປອີກອົງປະກອບໜຶ່ງກໍໄດ້ເນາະ ແຕ່ວ່ານາວ່າພໍແລ້ວເນາະ. ເມື່ອທ່ານໃສ່ອົງປະກອບແລ້ວແລ້ວເນາະ ໃຫ້ທ່ານເລື່ອນມາທີ່ດ້ານເທິງເນາະ ຈະມີປຸ່ມບັນທຶກຢູ່ດ້ານເທິງນີ້ເນາະ ກໍຄືຟັງຊັນເອັນສະກຣີນນີ້ຕ້ອງໄດ້ກົດບັນທຶກກ່ອນເນາະ ບໍ່ຄືຟັງຊັນຢູທູບກາດເນາະ. ຢູທູບກາດລະບົບມັນຈະເຊບໃຫ້ເລີຍ ແຕ່ໂຕນີ້ທ່ານຕ້ອງໄດ້ມາຄລິກບັນທຶກກ່ອນ ໂດຍທີ່ທ່ານຄລິກປຸ່ມບັນທຶກໄປເລີຍ. ລະບົບກຳລັງບັນທຶກຢູ່ເນາະ ແລະ ວິດີໂອນີ້ກໍໄດ້ໃສ່ເອັນສະກຣີນໄປແລ້ວແລ້ວເນາະ. ເຮົາກໍຈະໄປເບິ່ງເລີຍວ່າເອັນສະກຣີນນີ້ຈະຂຶ້ນມາເປັນແບບໃດເນາະ. ກັບໄປທີ່ຢູທູບສະຕູດິໂອນີ້ກ່ອນເລີຍເນາະ ເພື່ອຈະໄປວິວເບິ່ງວິດີໂອໂຕນີ້. ຈາກນັ້ນກໍໃຫ້ທ່ານເຂົ້າມາທີ່ເມນູວິດີໂອເລີຍເນາະ ແລ້ວກໍເລື່ອນມາວິດີໂອເມື່ອກີ້ເນາະ ທີ່ເຮົາໄດ້ໃສ່ເອັນສະກຣີນໄປ ແລະ ວິດີໂອນີ້ເນາະ ອັດໜ້າຈໍໄອໂຟນແບບບໍ່ຕ້ອງໃຊ້ແອັບເນາະ ທີ່ນາໄດ້ໃສ່ເອັນສະກຣີນໄປເມື່ອກີ້ນີ້ ຄລິກເລີຍ. ຈາກນັ້ນກໍໃຫ້ທ່ານມາກົດ URL ໂຕນີ້ເນາະ ເພື່ອເຮົາຈະໄປເບິ່ງວິດີໂອໂຕນີ້ເລີຍເນາະ ວ່າຈະຂຶ້ນເອັນສະກຣີນເປັນແບບໃດ. ແລະ ນີ້ກໍເປັນວິດີໂອເມື່ອກີ້ເນາະ ທີ່ນາໄດ້ໃສ່ເອັນສະກຣີນເນາະ ຄືທີ່ນາເວົ້າແຫຼະເນາະວ່າເອັນສະກຣີນຈະຂຶ້ນໃນຕອນ 20 ວິນາທີສຸດທ້າຍຂອງຄລິບຂອງເຮົາເນາະ. ເຮົາຈະມາວິວເບິ່ງເລີຍ. ນາຈະຂໍວິວແບບນີ້ເນາະ. ແລະ ນີ້ກໍຈະເປັນເອັນສະກຣີນທີ່ເຮົາໄດ້ເຮັດເມື່ອກີ້ເນາະ. ມັນຈະເປັນລິ້ງເລີຍ. ທ່ານກໍສາມາດກົດເຂົ້າໄປທີ່ວິດີໂອໂຕນີ້ ຫຼືວ່າກົດຕິດຕາມຊ່ອງຂອງເຮົາຢູ່ນີ້ໄດ້ເລີຍເນາະ ແບບນີ້ເປັນຕົ້ນ. ນາຈະລອງຄລິກວິດີໂອໂຕນີ້ເນາະ ລິ້ງໂຕວິດີໂອໂຕນີ້ໄປເລີຍ. ແລະນີ້ກໍຈະມາຂຶ້ນວິດີໂອເນາະ ເມື່ອກີ້ທີ່ວ່າເຮົາໂຊຢູ່ໃນໜ້າ end screen ເມື່ອກີ້ເນາະ. ມາຮອດນີ້ ຟັງຊັນທີ່ຈະຊ່ວຍເພີ່ມຍອດວິວໃນ YouTube ໄດ້ທັນທີກໍໝົດລົງແລ້ວເນາະ ແລະນາຫວັງວ່າວິດີໂອນີ້ຈະຊ່ວຍເພີ່ມຍອດວິວໃຫ້ແກ່ວິດີໂອຂອງທ່ານ ແລະເຮັດໃຫ້ຊ່ອງຂອງທ່ານມີຄົນຕິດຕາມຫຼາຍຂຶ້ນ. ແລ້ວເຮົາຈະມາພົບກັນໃໝ່ໃນຄລິບຕໍ່ໄປ. ນາ Start Your Dream. ບາຍບາຍ.